ທີ່ສວຍງາມເນາະ ເບິ່ງແລ້ວກະ ພໍດີສາມຄົນເລີຍ. ນີ້ຄືວິທີຮ່ອນຄຳ ວິທີຮ່ອນຄຳ. ສະບາຍດີ ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊໂປນ. ມື້ນີ້ນ້ອງຕຸນ ນ້ອງພິມ ຈັກເພິ່ນຖືອີ່ສັງໄປດອກ. ນ້ອງຕຸນ ສະບາຍດີ FC ນະ. ສະບາຍດີເດີ. ໄປໃສກ່ອນນີ້ນະ? ຢູ່ ພາໄປຮ່ອນຄຳ. ໄປຮ່ອນຄຳ. ແມ່ນ. ໂອ້ ໂຕ ໄດ້ຍິນຢູ່ບໍ່ ຊ່ວງນີ້ຄຳບາດເທົ່າໃດ? ບາດ 50 ລ້ານເນາະ. ແມ່ນ. ເສັດ ຄ່າດອງແພງກະດາກະດໍ ຄ່າດອງແພງບໍ່ ອັນ ພີ່ລືວ່າກຳລັງດັງ ຄຳ 2 ບາດບໍ່? ຄ່າດອງຄຳ 2 ບາດບໍ່? ເບຍ 50 ລາງ. ນ້ຳອີກຈັກແພັກ? ຈັກນ້ຳຈັກແພັກບຸ. ໂອ້ ຫຼາຍແລ້ວເນາະ. ນາງອັນນັ້ນຮ້ອງໂກກຂຶ້ນວ່າ ບໍ່ໄດ້ຜົວແລ້ວເຮົາບັດນີ້ ບໍ່ໄດ້ຜົວນຳໝູ່ແລ້ວ. ບ້ານວັງຄູນທຸກຄົນເນາະ ນ້ອງພິມ ສຸດໃຈ ນ້ອງຕຸນ ເພິ່ນວ່າໄປຮ່ອນຄຳ. ເພິ່ນໄປເອງເດ້ ເຮົາໄປ ພໍດີເຮົາມາເນາະ ພໍດີເຮົາມາແລ້ວ ພໍດີເພິ່ນພາໄປຮ່ອນຄຳ. ຮ່ອນຄຳ ເຂົາເອີ້ນຮ່ອນຄຳບາງຄຳບໍ່? ແມ່ນ. ໂອ້ ທາງມັນເປັນ ເບິ່ງຕົວ ຄັນໃຫ້ບາງລະເບິ່ງຢູ່ແຖວໃດເຮົາ. ນ້ອງພິມ ສະບາຍດີ FC ແດ່. ສະບາຍດີເດີ. ຍົກເບິ່ງດູອຸປະກອນນະ ຄືກະທະເນາະ ຄືໝໍ້ກະທະ. ມາຈ້ອຍ ເຂົາຈະມາຕີ. ກະທະໂຕເຂົາອັນນັ້ນນະບໍ່? ໂຕເຂົາທອດໄຂ່ຫັ້ນເດ້ ໂຕໃຫຍ່ຫັ້ນເດ້ ໂຕແສນປາຍ 200,000 ຫັ້ນ. ແລ້ວເພິ່ນມາຕີໄປເຮັດເປັນອັນເຄື່ອງຮ່ອນຄຳ ຮ່ອນທອງວ່າຊັ້ນຊະ. ໄປ ໂອ້ ເປັນບໍ່ເຈົ້າກະ? ເປັນ ເປັນໂຄຈົມເນາະ. ໂອ້ ຫາເກັບຜັກມາໂລດຕຳແຈ່ວກິນ ຊິປ້ອງເລີຍເນາະ. ບັນຍາກາດມື້ນີ້ນີ້ລົມເດ້ທຸກຄົນເອີຍ. ກົມອຸຕຸແຈ້ງກະຊ່ວງນີ້ຊິມີພາຍຸເຂົ້າ. ເຂົາເຈົ້າສັງເກດເບິ່ງກັນຂ້າງແມ່ໄດ້ເອີຍ. ຊິໄປເບິ່ງເພິ່ນຮ່ອນຄຳ ໄທບ້ານວັງຄູນ ງົວ ຊ່ວງນີ້ແມ່ນແລ້ວໄຮ່ແລ້ວນານີ້ ພາກັນໄປຮ່ອນຄຳເນາະ. ເຂົານ້ອງຕຸນ ນ້ອງພິມ ນ້ອງສຸດໃຈນີ້ເປັນໝົດເພິ່ນວ່າຮ່ອນ. ແຕ່ວ່າແຕ່ກ່ອນເຂົາກໍດູດເອົາໝົດແລ້ວທຸກຄົນນະ ສະໄໝນັ້ນກະແຖວນີ້ເປັນມີທອງຄຳຫຼາຍ ເຂົາມີໂຄງການມາດູດເອົາໄປໝົດແລ້ວ. ເຫັນບໍ່ ເຂົານ້ອງຕຸນຈັ່ງໄດ້ໄຟຟ້າເດ້ ເຂົາເອົາໄຟຟ້າເຂົ້າໃຫ້ຄູ່ຫຼັງເຮືອນ. ນະ ຜູ້ເຖົ້ານະກະນະ. ນີ້ເຮົາຍ່າງເລາະເຊເລີຍ. ໄປເທື່ອໜຶ່ງ. ນັ່ງໄດ້ບໍ່ເຮືອນີ້ ຫຼາຍຄົນນະ? ບັງເອີນເດ້ມື້ນີ້ ໂອ້ ໄດ້ເຫັນເພິ່ນຮ່ອນຄຳຄືຊິຄັກເນາະ. ໄປຕະເມົາບັງນາຍເຮົາ. ແດດກ່ອນ. ແດດແຮງເດ້. ຫັ້ນ ຄຳບໍ່ນີ້ນະ? ໃສ່ໆໆ ຄືເຫຼືອງໆເນາະ. ທອງໆ ທອງໆ. ນັ້ນ ເຫັນບໍ່? ເຮົາຍັງບໍ່ໄດ້ຮ່ອນ ເຮົາເຫັນຄຳ. ຍັງທັນໄດ້ຮ່ອນນີ້ ບໍ່ຮ່ອນໃຫ້ທຸກໃຫ້ຍາກເລີຍເນາະ. ໄດ້ແລ້ວບໍ່? ຈັກຊິວ່າໃນນ້ອງຄົນເຫັນນີ້ຊິເວີຍ. ສຸດໃຈ ສະບາຍດີ FC ນັ້ນລະ. ສະບາຍດີ. ບໍ່ໄດ້ໄປໂຮງຮຽນບໍ່? ນາຄູວ່າພັກ. ໂອ້ ພັກເນາະມື້ນີ້. ຄົນນ້ອຍກະກະທະກະນ້ອຍ. ຍົກເບິ່ງດູ ອັນອຸປະກອນຮ່ອນຄຳເຈົ້າ. ຫຍັບເຂົ້າມາຮົ່ມພີ້. ເຮັດອັນນັ້ນເບິ່ງດູ ເຮັດແບບອັນນັ້ນເບິ່ງ ໃຫ້ຮ່ອນເບິ່ງ ເຮັດໄດ້ໃດ ກະວ່າຮ່ອນ ຮ່ອນໄດ້ໃດ. ໂອ້ຍ ຖ້າເບິ່ງຕົວຈິງເນາະ. ພຸ້ນ ຢູ່ພຸ້ນ ເພິ່ນຍັງກິນເຂົ້າພັກຜ່ອນເນາະ. ນີ້ເຮືອພໍ່ນ້ອງພິມມາຮັບແລ້ວ. ນັ່ງໄດ້ບໍ່ ສາມຄົນ ສີ່ຄົນນີ້? ໄປ ເຂົ້າໄປ ເຂົ້າໄປ. ໂຕໃຜໂຕລາວ. ນີ້ບໍ່? ໄປພຸ້ນລະວະ? ເອົາໄດ້ເລີຍ ໄປ. ໄດ້ບໍ່? ຢັນອອກເລີຍເນາະ. ເອົາໝົດບໍ່ ອຸປະກອນຂອງນ້ອງ ໄດ້ບໍ່? ອອກແລ້ວບໍ່? ອອກຢູ່ບໍ່? ນີ້ ນ້ອງຕຸ່ນກໍພາຍເປັນບໍ່? ເປັນ. ໂອ້ ແລະ ໂອ້ ເປັນທັງຮ້ອນຄ່ຳ ເປັນທັງພາຍເຮືອ ເປັນໄດ້ພາຍເຮືອຊື່ ໆ. ເອີ ພາຍບໍ່ຢູ່ກັບນ້ຳແນ່ ເຮົາເຄີຍ. ເອົາ ພີ່ນ້ອງ ເອົາ ນີ້ບັນຍາກາດນັ່ງເຮືອ ນັ່ງເຮືອໄປຮ້ອນຄ່ຳ. ປີນີ້ຫາກະ ແມ່ນລະ ຫາກກະຂີ່ເນາະ ຕອນເຮົາຂີ່ນຳນ້ອງຄຳເນາະ ຂີ່ເຮືອຈັກ ນັ່ງເຮືອພາຍໄປຮ້ອນຄ່ຳ. ລົມແຮງ. ນີ້ບໍ່ ເຄືອນີ້ບໍ່? ມືໃດ ມືໃດ ໃຜຈັບ? ເຮົາຈັບຫຼືເຂົາຈັບ? ເຈົ້າໄປຈັບ. ຂຶ້ນທາງນັ້ນເດ້. ນີ້ບໍ່ ຈັບນີ້ບໍ່? ຈັບ ເຫັນບໍ່ ອ້າຍ ຄັນໄດ ຂຶ້ນທາງນັ້ນ. ຄັນໄດບໍ່ນີ້? ໂອ້ຍ ບໍ່ມີເຊືອກມີຊອດຫຍັງບໍ່ນີ້? ຄ່ອຍໆເດີ. ບໍ່ມີເຊືອກມັດບໍ່ເຮືອນີ້? ເອີ ຈັບ ຈັບ. ໂອ້ຍ ໄປເປັນພາລະເພິ່ນແລ້ວນີ້ເນາະ. ໂອເຄ ຈັບ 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 ຈັບໄວ້ ຈັບໄວ້. ສາວຜູ້ໄທນີ້ມີແຕ່ຫົວນະ ບໍ່ໄດ້ເຮັດຫຍັງດອກ. ຢ້ານ ອັນນັ້ນມັນກໍເປັນ ໄປນຳ ໄປນຳນ້ຳ ໄປຊິໄປຢ້ານ ມັນເມືອແລ້ວກໍຊິປິ່ນເມືອທາງນີ້ ແລ້ວກໍຊິໄປແລ້ວນຳ. ໂອ້ ໂອ້ ຄັກອີ່ຫຼີ. ບັນຍາກາດເພິ່ນ ໂອ້ ເພິ່ນຮ້ອນຢູ່ນີ້ເນາະ ຂຸດເອົາແຖວນີ້ບໍ່ນ້ອງຕຸນ? ເຂົ້າມາກະແລ້ວ ໂອ້ ນ້ອງພິມເຮັດແລ້ວ. ເອີ ຂຸດແບບນີ້ເນາະ. ຂຸດເອົາ ເອົານ້ຳມາແຕ່ໃສ? ນ້ຳມາແຕ່ດິນນີ້. ເອີ ອອກຂຸດດິນ ບໍ່ມາລົງ. ຄັກຢູ່ເຖາະ. ຄົນອອກ ຄົນບໍ່ໄດ້ອອກ. ໂອ້ ມັນເຈື່ອນເນາະ. ມັນເຈື່ອນເນາະ. ຂຸດໃຫ້ນ້ຳອອກໄປບໍ່? ຊິແມ່ນເຈື່ອນນີ້ຕອນຝົນຕົກນີ້ແມ່ນເນາະ. ນ້ຳຈະເຈື່ອນ ປີກາຍນີ້ບໍ່ໄດ້ນ້ຳເລີຍ. ບ່ອນເພິ່ນ ຝັດສັບເອົາເນາະ. ນີ້ເພິ່ນສວນອອກມາແລ້ວ ເບິ່ງ ເຮົາຊິໃຫ້ ດຽວຊິພາເບິ່ງຂັ້ນຕອນຕອນເພິ່ນຮ່ອນເອົາເນາະ. ຫີນໃຫຍ່ເອົາອອກເນາະ ຫີນນ້ອຍເອົາເຂົ້າ. ທາງພໍ່ເຖົ້າເພິ່ນເຕັມແລ້ວ. ແປະເລີຍສຸດເລີຍ ເຮົາໃສ່ຫຼາຍກໍໜັກເດ້ເນາະ. ລົມແຮງເນາະ. ສາວລາວເພິ່ນກຳລັງຮ່ອນຄຳ ນີ້ຄືວິທີຮ່ອນຄຳ ຫຼືວ່າຮ່ອນທອງຄຳເນາະ ຂອງສາວລາວໃນເມືອງເຊໂປນ. ໂອ້ ຕ້ອງໝູນ ໝູນທາງໃດກ່ອນ. ບັນຍາກາດ ບັນຍາກາດການຮ່ອນຄຳນະ. ເປັນວິທີຮ່ອນຄຳເນາະ ຜູ້ໃດມີຄວາມຊຳນານກໍຈະໄວແດ່. ໂອ້ ເປັນພາບທີ່ສວຍງາມເນາະ ເບິ່ງແລ້ວກະ ພໍດີສາມຄົນເລີຍ. ນີ້ຄືວິທີຮ່ອນຄຳ ວິທີຮ່ອນຄຳຂອງພີ່ນ້ອງຊາວເມືອງເຊໂປນເນາະ ຮ່ອນເອົາທອງຄຳ. ຖືວ່າທາງນ້ອງພິມເພິ່ນນີ້ໃກ້ແລ້ວ. ນີ້ ພໍ່ເຖົ້າໄດ້ແລ້ວ ພຸ້ນ ພຸ້ນ ນີ້ແມັດມັນ ນີ້ ເບິ່ງ ນີ້ ນີ້ ໃສ່ ນີ້ ໃສ່ ເຫັນແລບໆ ນີ້ ນີ້ ແລບໆ ນີ້ ເຮັດ ມັນຖືກຫຼາຍເດ້ ມືຫຼາຍ ແລບໆ ແບບນີ້ບໍ່? ໂດຍ ແດງໆ ນ້ອຍໆ ນີ້ບໍ່? ໂດຍ. ໂອ້ ໂອ້ຍ ຈັກນີ້. ເຫັນແລ້ວບັດນີ້. ເພິ່ນໄດ້ ເພິ່ນມາແລ້ວ. ຄັນມັນເຕີນໆ ໄຄແນ່ ຍັງແລບໆ ຢູ່ເນາະ. ຍັງແລບອີ່ຫຼີ ຄັນນີ້ມັນຖືກຫຼາຍໄຄແນ່ ມີຊ່ອງນີ້. ເບິ່ງຕອນພິມເພິ່ນຂຸດ ຂຸດແລ້ວກະເພິ່ນມາເຊົ້ານີ້ແຫຼະ ພໍ່ນ້ອງພິມນະ. ເອົາ ນ້ອງຕຸນໄດ້ໄປແລ້ວບໍ່? ໝານຢູ່ບໍ່? ແມ່ນ ເມັດໜຶ່ງ ເມັດນ້ອຍໆ ໂອ້ຍ ເພິ່ນຊິໄດ້ແດງໜຶ່ງກະ ຂອງນ້ອງພິມບໍ່ນີ້ນະ? ແຕ່ວ່າດ້ານພໍ່ເພິ່ນລະຂຸດໃຫ້ລູກເນາະ ລູກກັບເມຍເພິ່ນ. ນີ້ຂອງນ້ອງຕຸນນີ້ຊິໄດ້ສອງແດງນີ້. ສາວລາວເພິ່ນມາຮ່ອນຄຳເນາະ ນ້ອງຕຸນ. ເອົາຈັກບ່ວງນ້ອງຕຸນ? ສາມ. ສາມ. ກ່ອນໃຫຍ່ອອກເນາະ. ເພິ່ນຂຸດ ຂຸດເນາະ ແຕ່ອັນນັ້ນເນາະ. ເດ້ ນ້ອງພິມ ນີ້ ຂຸດຂວັດ ຂຸດເອົາຢູ່ໃນອັນນີ້ແຫຼະ ຂຸມເລິກໆ ນີ້ແຫຼະເນາະ. ເພື່ອຊິໄດ້ອັນນ້ອຍໆ ເນາະ. ນ້ອຍກວ່າເມັດເຮົາອີກ ໄຂ່ເຮົາອີກ. ນ້ອຍຈົນບໍ່ເຫັນເລີຍເນາະ. ສະສົມຢູ່ຫັ້ນແຫຼະເນາະ ໝົດມື້ມື້ນີ້. ນີ້ ໝົດມື້ນີ້ໄດ້ປະມານເທົ່າໃດພໍ່? ໄດ້ແດງໜຶ່ງຫັ້ນນະ. ແດງໜຶ່ງເນາະ. ໂອ້ ແດງໜຶ່ງນີ້ເທົ່າໃດຂາຍ? ເທົ່າໃດກໍ 90 ພັນບໍ່? 90 ພັນ. ໂອ້ ແດງໜຶ່ງ ແດງໜຶ່ງ 90 ພັນ. ເຂົ້າ ຜູ້ເຖົ້າໄດ້ອີກລະ. ບາງທີກໍບໍ່ຮອດແດງໜຶ່ງ. ໂອ້ ມື້ໜຶ່ງບໍ່ໄດ້ຮອດແດງໜຶ່ງຊ້ຳເນາະ. ແບບວ່າຄວາມໝາຍວ່າເອົາມາໂຮມແມ່ນເນາະ. ໄດ້ກະວ່າໄດ້ແດງສອງອັນນັ້ນຈັ່ງນັ້ນ. ຜູ້ດ້ານຫັ້ນນັ້ນ ຜູ້ເຖົ້າເພິ່ນໄດ້ເດ້. ເອົານັ້ນໂຮມແຈກຢູ່ໃນ ແລ້ວກໍເອົານັ້ນ ອັນຢອກໂຮມແຈກ ເອົານັ້ນແຈກຢູ່ ແຕ່ແຈກນີ້ ມັນປາກ ບໍ່ໄດ້ເຫັນຊ້ຳ. ຍັງບໍ່ເຫັນເນາະ. ນີ້ເນາະ ນ້ອຍໆ ໜຶ່ງ ເອົາໄປ ກ້ອງນີ້ແຮງແລ້ວເລີຍ ກ້ອງແອັກຊັນແຄມ. ບໍ່ເຫັນເລີຍ. ຂະໜາດໂທລະສັບກໍຍັງໂຟກັສບໍ່ງ່າຍ. ໄດ້ບໍ່ນ້ອງຕຸນ? ຍັງຢູ່ບໍ່? ເອີ ຖືວ່າໂອເຄຢູ່ນີ້. ມາ ອຶບ ໃສ່ນ້ຳ ໃສ່ນ້ຳ. ຈະໄຫຼໄປໃສ ແດງໆ ນີ້ບໍ່? ແມ່ນ ນ້ອຍໆ ເຫັນບໍ່? ໂອ້ ຢູ່ແຕ່ປາຍພຸ້ນ. ນີ້ ເມັດ ສອງເມັດ ສາມເມັດ. ໂອ້ ເຫັນບໍ່ທຸກຄົນ ຄືແດງໆ ນີ້. ຊິກ້ອງໂຕນີ້ຄືຊິບໍ່ເຫັນເນາະ ບໍ່ ເຫັນດອກ. ເອົາ ເອົາ ໄດ້ໄປ ມາແລ້ວ ໄດ້ຮອດສາມເມັດພຸ້ນເນາະ. ໃກ້ແລ້ວ ເອົາ ມັນກໍໄດ້ເທື່ອລະເດັກເທື່ອລະນ້ອຍ. ໂອ້ ແຕ່ແມ່ນ້ອງພິມກໍໄດ້ຕະຫຼອດເລີຍ. ໂອ້ ແມ່ນ້ອງພິມ. ເອົາ ເອົາ ເຮັດໄປຮ່ວມກັນເນາະ. ຄືນ້ຳມັນນະຄຸນ ໃສ່ເຮັດໄດ້ເດີ ຈັບມັນລະ. ໂອ້ ແມ່ນ້ອງພິມກໍຮ້ອນ. ໄດ້ແລ້ວບໍ່? ເອົາໃສ່ຖ້ວຍແມ່ນບໍ່? ນີ້ນ້ອງເອົາມາໃສ່ຖ້ວຍແມ່ນນີ້ ໂຮມນັ້ນນີ້ເນາະ. ເອົາໃສ່ຄົນດຽວ. ນ້ອຍ ໂອ້ຍ ໃຊ່ແລ້ວ ໂອ້ຍ ບໍ່ເຫັນເລີຍຕົວນັ້ນ. ເຫັນບໍ່? ເມັດນ້ອຍໆ ນີ້ເດ້. ໂອ້ຍ ອັນນີ້ ບັດສຸດທ້າຍນີ້ເຮັດແນວໃດ? ເອົາໄປອັນນັ້ນອີກບໍ່? ແມ່ນ ເອົາໄປ ຮ້ອນ ຮ້ອນ ຮ້ອນແລ້ວກໍໃສ່ຫຍັງບັດນີ້? ເຮົາ ເອົາຮ້ອນໃຫ້ເຫຼືອແຕ່ ເຫຼືອແຕ່ຄຳ ແລ້ວກໍເອົາໄປຂົ້ວ. ໂອ້ ດຽວເຮົາເບິ່ງບັດ ເອົາໄວ້ໃນກ່ອງເນາະ. ອັນນີ້ກໍຄືເພິ່ນໂຮມແມ່ນເດີ ນີ້ ໂຮມຄຳນີ້. ອັນນີ້ຖ້ວຍຂອງແມ່ນ້ອງພິມ ນັ້ນຖ້ວຍຂອງພໍ່ເຖົ້ານະ. ດິນຖະຫຼົ່ມກໍເອົາໄປເອົານັ້ນ ເພາະວ່າເພິ່ນດົນເຮົາໄປເດ້. ໂອ້ ເກືອບເຮົາ ແລ້ວເຮົາຄວັດເນາະ. ເບິ່ງ ຄຶ້ມຂະໜາດແຕ່ນັ້ນ ເຂົາເພິ່ນຄວັດເດ້. ແຕ່ວ່າເພິ່ນຄວັດ ເພິ່ນຄວັດເຮົາໃນ ຄືພໍ່ນ້ອງພິມເພິ່ນຄວັດເຮົາແບບນີ້ ດຽວກະເຈີດລົງເນາະ. ລະວັງເນາະ ອັນຕະລາຍ. ເພາະວ່າລາວຄວັດເຮົາໄປເລິກຢູ່ໃດ. ອັນນີ້ແມ່ເຖົ້າເພິ່ນນະ ເຈີດລົງຫຶ້ມນີ້ເດ້. ດຽວໃຫ້ເປີດກ່ອນຫັ້ນ ຊິໄດ້ເປັນແມ່ເຖົ້າເພິ່ນອອກມາໄວ້. ນ້ອງພິມລົງໄປແລ້ວບັດນີ້ ໄປ ໄປ ໄດ້ບໍ່? ມີເປັນບານອອກໝົດ. ມັນອອກໝົດເນາະ ເພາະວ່າ ຊຸມເພິ່ນຫາກະນັ້ນ ມາຮຽນບາງ. ເອົາລົງ ຖືກໃຈນີ້. ລິບເລີຍ. ບັງນີ້ ບັງນີ້ ບັງນີ້ກໍໄດ້ໃຈ. ເຮັດອີ່ຫຼີ ນ້ຳເລິກເຕີບເດ້ບ່ອນນີ້ເນາະ. ຮ້ອນຄຳ ນັ່ງດີ ສຸດໃຈ ນັ່ງດີ. ລຸກໃຫ້ດີເດ້ ມັນເລິກເດ້. ຢູ່ໃກ້ອາພິມນະ. ມື້ນີ້ປັບວ່າໜາວອີ່ໃດ ມື້ນີ້ໃດ ລົມ. ເອົາ ເອົາ ສາວຮ້ອນ ນ້ອງຕຸນມີລຸ້ນຢູ່ບໍ່ນີ້? ໄດ້ບໍ່? ແນ່ ກໍຄືວ່າລະຮ້ອນບໍ່ເປັນກະເຮໝົດເນາະ ເຮົາຮ້ອນບໍ່ເປັນເນາະ. ນັ່ງຢູ່ນີ້ເລີຍ. ນີ້ແຫຼະ ນີ້ໄດ໋ ເອົາ ຮ້ອນ ຮ້ອນ ຮ້ອນ. ນ້ອງສຸດໃຈນີ້ເປັນຕາໄດ້ອີ່ຫຼີ ນ້ອງສຸດໃຈເນາະ. ໄດ້ບໍ່ນ້ອງຕຸນ? ໄດ້ຈັກເມັດ? ແນ່ ໄດ້ສອງເມັດແລ້ວ ສອງເມັດ ສອງເມັດແຕ່ເຮົາ. ເອີຍ ມັນເວົ້າອີເພັກ. ອ້າວ ອ້າວ ມາ ມາ ຄັນໄດ້ຕະຫຼອດມັນກະເຮົາໂຮມເນາະ. ໃສ່ສອງເມັດນະ. ໂຕນັ້ນຄືບໍ່ເຫັນ ບໍ່ມີ ເຫັນສ່ຳຫັ້ນນີ້. ໂອ້ ສາມເມັດນີ້ນະ ສາມສີ່ເມັດ. ບໍ່ເຫັນເລີຍໃນກ່ອງເທື່ອນີ້ ໃນກ່ອງເດີ. ໄດ້ບໍ່ສຸດໃຈ? 2 ໂມງຈະໄດ້ເມືອເນາະ. ໄດ້ບໍ່ສຸດໃຈ? ບໍ່ໄດ້ຊ້ຳ. ຜູ້ທາງນັ້ນຫາກະຮຽນໄດ້ທາງນັ້ນໄດ້. ບາດນີ້ຂັ້ນຕອນທີ່ນ້ອງເພິ່ນເອົາມາຮ່ວມກັນນະ ບາດນີ້ເນາະ ເອົາມາໂຮມກັນ ເອົາມາລວມກັນ ແລ້ວກະມາຮ່ອນນຳກັນບາດນີ້ເນາະ. ແລ້ວຊິເຫັນແຈ້ງແລ້ວວ່າບາດນີ້ ວ່າໄດ້ຫຼາຍປະມານໃດ. ດຳໆໃນບາງນັ້ນຄືຂີ້ຄຳເນາະ. ສຸດໃຈກໍລຸ້ນຢູ່ເນາະ ສຸດໃຈ. ໄດ້ບໍ່ແດງໜຶ່ງແຕ່ເຮົາ? ໄດ້ແດງໜຶ່ງ ມື້ນີ້ມື້ແລ້ວມື້ນີ້. ໝົດມື້ຍັງບໍ່ໄດ້ແດງໜຶ່ງເນາະ. ຕະກີ້ໃຫ້ຕາຕະກີ້ເກີດມັນຈະຊ່ຳໃດລະຄືມື້. ຕອນເຮັດຕະ ຕອນເຮັດເຈີທີ່ໂຕນີ້ ທີ່ກໍເຮັດເຈີປາເຮົາ. ແຕ່ກ່ອນນີ້ໝົດບ້ານແລ້ວມາເຮັດນີ້ເນາະ. ພໍຊ່ວງໜຶ່ງແລ້ວແມ່ນໂຄງການເຂົ້າມາ. ຫຼັງຈາກໂຄງການອອກໄປກໍຊາວບ້ານເພິ່ນກໍພໍໄດ້ມາເຮັດແບບນີ້ແຫຼະ. ພໍໄດ້ກິນເນາະ. ພໍໄດ້ກິນ. ນີ້ຍອດລວມບໍ່ນີ້? ຍອດລວມແລ້ວເນາະ. ໂອ້ ຍອດລວມຫຼາຍເດ້ນະ ແຈ້ງອີ່ຫຼີ. ນີ້ ນີ້ ນີ້. ໂອ້ ເຫັດເຫນີ້ເພິ່ນຫາຍແລ້ວເນາະ. ໃຊ່ແລ້ວ ອັນນັ້ນບໍ່ຈ່ອຍນະ ເຫຼືອງໆ ນີ້ ນີ້ ນີ້. ໂອ້ ເຫັດຫຼາຍເດ້. ເຫັນຢູ່ ເຫັນຢູ່. ຄົນລະກ້ອງ ຄົນລະກ້ອງ. ໂຕນີ້ເຫັນແລ້ວແດງໆເນາະ ນີ້ໂຕນີ້. ເອີ ຫຼາຍເນາະ ນີ້ແມ່ນເບິດແລ້ວທຸກຄົນ. ໂອ້ ມາໄດ້ບໍ່ຊົ່ວໂມງໜຶ່ງເຂົ້າມາ. ບໍ່ຮອດ ບໍ່ຮອດເນາະ. ນີ້ແຫຼະທ່ານຜູ້ຊົມເນາະ ພາບບັນຍາກາດວິຖີຄົນແຄມເຊ ຄົນແຄມແມ່ນ້ຳເນາະ. ຊາວບ້ານເພິ່ນກະພາກັນມາຮ່ອນເອົາທອງຄຳ ບ້ານເຮົາເອີ້ນຄຳເນາະ ທາງເມືອງໄທກໍເອີ້ນທອງ. ມັນເປັນ ຈັກຊິວ່າສ່ຳໃດເນາະ ເຂົາເອີ້ນ ບໍ່ຮູ້ຄຳສັບພາສາເອີ້ນ. ຍັງບໍ່ຮອດແດງໜຶ່ງຊ້ຳໄດ້ເທົ່ານັ້ນ ປະມານສ່ຳໄຂ່ເຫົາ ຫຼື ບໍ່ຮູ້ວ່າຊິໃຊ້ຄຳວ່າຫຍັງເນາະ. ແຕ່ວ່ານ້ອຍໆອີ່ຫຼີທຸກຄົນ. ແລ້ວເຂົາປົກບາດສຸດທ້າຍນ້ອງເພິ່ນມາລວມກັນກໍຊິໄດ້ຫຼາຍໆແດ່ເນາະ. ນີ້ຄືວິຖີຊີວິດ ວິຖີຊາວບ້ານເພິ່ນຫາຄຳເນາະ. ເຮົາກໍຊິໄດ້ຕຽມໂຕກັບແລ້ວບາດນີ້.